ຢ່າເວົ້າເອີຍ ຢ່າເວົ້າ. ອັນນັ້ນບໍ່ວ່າຈະເປັນຜູ້ທີ່ທ່ານແລ້ວ. ສະບາຍດີທຸກໆຄົນ, ຕອນນີ້ຢູ່ກັບຊ່ອງ Foster Channel. ມື້ນີ້ເປັນວັນທີ 15 ເດືອນ 4 ເປັນວັນສົງການມື້ທີສອງ. ຟ້າກໍມາສົງພະ, ແຕ່ວ່າທຳອິດຟ້າຄິດວ່າຈະໄປສົງເກົ້າວັດ, ແຕ່ວ່າມັນໄດ້ແຕ່ສາມວັດໃນບ້ານ ເພາະວ່າຟ້າມີວຽກກັບໄປຕໍ່. ດຽວຟ້າຈະມາພາໄປເບິ່ງວ່າ ມາເລີຍທຸກຄົນ ເຫັນເນາະ. ໄປທຸກຄົນ ດຽວໄປກັນເລີຍ. ເອີຍ ບໍ່ມີຄົນຖືໃຫ້ ປວດແຂນ. ຮະ ນີ້ຄືວິທີຮັບນ້ຳມົນທີ່ຖືກຕ້ອງ. ໄປ ໄປຕໍ່ເລີຍ. ຈົບໄປແລ້ວວັດໜຶ່ງທຸກຄົນ, ດຽວໄປຕໍ່ວັດຕໍ່ໄປກັນເລີຍ. A few minutes later. ທຸກຄົນ ຕອນນີ້ມາຮອດວັດທີສອງກັນແລ້ວ, ຊື່ວ່າວັດນ້ອຍຈອມແພງ. ເທົ່ານີ້ຈ້ະ ຊື່ ດຽວຟ້າຈະເລີ່ມໄປສົງພະກັນເລີຍ. ຕອນນີ້ຄົນຍັງບໍ່ຫຼາຍເດີທຸກຄົນ, ຖ້າແບບສວຍກວ່ານີ້ຄົນຈະຫຼາຍ. ຍັງບໍ່ແມ່? ເປັນສົງການທີ່ຍັງບໍ່ປຽກເລີຍ. ທຸກຄົນ ຕອນນີ້ມາຮອດວັດທີສາມແລ້ວ, ດຽວເຮົາມາສົງພະກັນເລີຍ. ຄືຕອນທຳອິດຟ້າລືມຖ່າຍ, ດຽວເຮົາມາຖ່າຍຕອນສຸດທ້າຍເລີຍ. ໂອ້ຍ ມັນບໍ່ສູງ. ທຸກຄົນ ຕອນນີ້ພາມາຮອດວັດທີສີ່ແລ້ວ, ຕອນນີ້ກໍກຳລັງຈະເລີ່ມໄປສົງພະກັນ. ດຽວໄປກັນເລີຍ. ຄລິບນີ້ຖ່າຍເອງ ເພາະວ່າຕາກ້ອງຄາອຸ້ມນ້ອງ ບໍ່ວ່າງໄດ້ຖ່າຍເອງ. ແມ່ ຄົນຢູ່ຊຽງຂວາງ. ຢ່າເວົ້າເອີຍ ຢ່າເວົ້າ. ທຸກຄົນ ຕອນນີ້ຟ້າມາຮອດວັດທີຫ້າແລ້ວ, ເຊິ່ງຕໍ່ຈາກເມື່ອວານນີ້ທີ່ຟ້າໄດ້ພຽງແຕ່ສີ່ວັດ. ດຽວມື້ນີ້ເຮົາມາຕໍ່ກັນຢູ່ທີ່ວັດຫຍັງ? ເອີ ຢ່າເຖາະ ໄປ ໄປເລີຍດີກວ່າ. ມື້ນີ້ກໍເປັນມື້ສຸດທ້າຍແລ້ວໃນປີໃໝ່ຂອງເຮົາ. ສຸຂະພາບເປັນແຮງເນາະ ຢູ່ກັບລູກຫຼານ ຢູ່ເດີ ແມ່ອອກເດີເນາະ ຢູ່ກັບລູກຫຼານ. ດຽວເຮົາໄປຕໍ່ກັນວັດທີຫົກເລີຍ. ຫົກແລ້ວ ແມ່ນບໍ່? ຫົກລະ. ດຽວເຮົາໄປເລີ່ມສົງພະກັນເລີຍ. ຕອນນີ້ຢູ່ທີ່ບ້ານດົງບອງ ຢູ່ທີ່ວັດ ບ້ານຫຍັງເກາະ ອ່ານເມື່ອກີ້ນີ້ ໄຊຍະມົງຄຸນ ປະມານນີ້. ດຽວເຮົາເລີ່ມສົງພະກັນເລີຍ. ນີ້ກໍເປັນວັດທີຫົກແລ້ວ ເຫຼືອອີກສາມວັດ ແລ້ວກໍຊິເຖິງເປົ້າໝາຍຂອງເຮົາແລ້ວ ຄືມາຕະລຸຍສົງພະເກົ້າວັດໃນເວລາສອງມື້. ໄປ ດຽວໄປ. ກ້ອງບໍ່ຄ່ອຍຊູມ. ຊູມແລ້ວ. ນ້ອຍນີ້ອັນນັ້ນ. ເດ້ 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 ທາງພີ້ເດ້ ພີ້ນະ ເອີ ທາງພີ້ນະ. ສົ່ງໄປພ້ອມກັນຕົວະ ມັນໄກ. ເພາະວ່າຕອນນີ້ພາກັນລຸຍມາຮອດວັດທີ 7 ກັນແລ້ວເນາະ ດຽວເຮົາໄປເລີ່ມສົງພະກັນເລີຍດີກວ່າ ເພື່ອບໍ່ເປັນການເສຍເວລາ ເພາະວ່າຕອນນີ້ມັນກໍເລີ່ມສວຍແລ້ວ ຫິວເຂົ້າ ໄປ. ວິວໂຄດງາມເລີຍ. ດຽວເຮົາໄປຕະລຸຍກັນຕໍ່ວັດທີ 8 ກັນເລີຍ ໄປ. ທຸກຄົນ ຕອນນີ້ຟ້າມາຮອດວັດທີ 8 ແລ້ວ ຢູ່ທີ່ວັດນາຄູນນ້ອຍ ຊື່ໆເທົ່ານີ້ ດຽວເຮົາໄປເລີ່ມຫາສົງພະກັນເລີຍ ໄປ ບໍ່ຣີວິວຫຍັງຫຼາຍ ເຮົາບໍ່ໄດ້ມາຣີວິວວັດ ເຮົາມາສົງພະ. ຕອນນີ້ຄືສຽວຖືກນ້ຳສີ ເພາະວ່າຖືກມາຮອບໜຶ່ງ. ກົດລະບຽບຫ້າມອອກມາວ່າຫ້າມຫຼິ້ນນ້ຳສີ ທຸກຄົນຕ້ອງຫ້າມຫຼິ້ນນ້ຳສີເດີ ຕ້ອງເຊື່ອຟັງ ແລະກະເຄົາລົບໃນກົດລະບຽບທີ່ທາງກົດໝາຍໄດ້ວາງອອກໄວ້. ຢ່າຍ່າງໄວຫຼາຍ ຕາກ້ອງ ຢ່າຍ່າງໄວຫຼາຍ. ທຸກຄົນ ຕອນນີ້ຟ້າຕ້ອງມາຖືກ້ອງເອງ ເພາະວ່າຕາກ້ອງຄາກິນຢູ່. ດຽວເຮົາໄປເລີ່ມສົງພະກັນເລີຍດີກວ່າ ຕາກ້ອງຖື. ເພາະວ່າຄົນຫຼາຍ ດຽວເຮົາໄປຕະລຸຍວັດ ໄປຖ້າເບິ່ງຕະລຸຍວັດທີ 9 ວັດສຸດທ້າຍກັນດີກວ່າ. ທຸກຄົນ ຕອນນີ້ຟ້າມາຮອດວັດທີ 9 ກັນແລ້ວ ດຽວໄປສົງພະກັນເລີຍ ເພາະວ່າຕອນນີ້ແດດຮ້ອນຫຼາຍ ໄປນຳມາເລີຍ. A few moments later. ຈົບໄປແລ້ວທຸກໆຄົນ ກັບພາລະກິດຕະລຸຍສົງພະເກົ້າວັດຂອງຟ້າ. ຕອນນີ້ຟ້າກັບມາທີ່ເຮືອນແລ້ວ. ຖ້າໃຜມັກຄລິບນີ້ ຢ່າລືມກົດໄລ້ ກົດແຊ ແລ້ວກະກົດກະດິ່ງໃຫ້ຟ້າແດ່ເດີ ແລ້ວກະຢ່າລືມກົດ Subscribe ໃຫ້ກັບຊ່ອງຟ້າແດ່ເດີ. ໄປແລ້ວ ບາຍບາຍ ໄວ້ເຈີກັນຄລິບໜ້າ.